ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ, ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ຕ່າງປະເທດ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມາເຈີກັບພໍ່ຕູ້ຄຳມື້ນີ້ຄືເກົ່າຄືເດີມເຊັ່ນເຄີຍເນາະ, ຢູ່ຫ້ອງຄືເກົ່າພີ່ນ້ອງເອີຍເນາະ. ເພີ່ມເຕີມຄືຄິດຮອດ FC ທຸກຄົນເນາະ. ເອົາ ພີ່ນ້ອງເອີຍເນາະ, ເຂົ້າປະເດັນກັນເລີຍມື້ນີ້. ໂອ້ ພີ່ນ້ອງເອີຍ ຫຼາຍຄົນເນາະ ຫຼື FC ຫຼື ກຸ່ມທີ່ບໍ່ມັກຄອບຄົວນ້ອງມະນາວແດ່ ຫຼືວ່າກຸ່ມທີ່ມັກນ້ອງມະນາວແດ່ ຫຼື ຕິດຕາມນ້ອງມະນາວແດ່ເນາະ ກະບໍ່ ແລະ ລວມເຖິງຕົວຕູ້ຄຳເອງເນາະ ແລະກະເຖິງຄອບຄົວແມ່ຕູ້ຄຳນຳ ພໍ່ຕູ້ຄຳນຳ ທຸກຄົນນັ້ນແຫຼະເນາະ, ຕູ້ສິດ ຄອບຄົວຕູ້ສິດນຳ ກະລຸ້ນ ແລະ ໃຫ້ກຳລັງໃຈ ຕິດຕາມນ້ອງມະນາວຢູ່ພີ່ນ້ອງເອີຍເນາະ. ເພາະວ່າຈາກທີ່ເຄີຍເຫັນນ້ອງມະນາວເປັນແນວໃດເນາະ ແລະ ມາໄດ້ລູກໄດ້ຜົວ ມີຜູ້ເຮັດໄຮ່ເຮັດນາ ຫຼາຍຄົນກໍດີໃຈນຳ ແລະ ກໍຕິດຕາມຄອຍເບິ່ງ. ລົງໄຮ່ລົງນານີ້ ອ້າຍເກດມະນີເນ່ຍ ຈະທຳສຳເລັດບໍ່? ຈະພາເຮັດໄຮ່ເຮັດນາໄດ້ບໍ່ເນາະ? ຊິໄດ້ເຂົ້າຫຼາຍກວ່າຕູ້ຄຳກັບຕູ້ສີເຮັດໃຫ້ບໍ່ ຫຼືວ່າແນວໃດເນາະ ພີ່ນ້ອງເອີຍ? ຊິໄດ້ຫຼາຍກວ່າຕູ້ຄຳຕູ້ສີເຮັດໃຫ້ບໍ່ ຫຼືວ່າຈັ່ງໃດເນາະ? ຄືບັນຫາ ຫຼືວ່າທີ່ອ້າຍເກດມະນີ ຫຼື ທາງຄອບຄົວນ້ອງມະນາວກັງວົນ ແລະ ຄິດຫຼາຍນີ້ ເລື່ອງງານແຕ່ງພີ່ນ້ອງ, ເລື່ອງງານແຕ່ງ ແລ້ວກະສິນສອດເນາະ. ຕອນແລກທຸກຄົນໝັ້ນອົກໝັ້ນໃຈ ແລະ ເຊື່ອເນາະ, ທຸກສິ່ງທຸກຢ່າງທີ່ອ້າຍເກດມະນີລາວໄດ້ບອກໄດ້ເວົ້າໄວ້ນີ້ ຮູ້ສຶກວ່າມັນຊິເປັນແຄ່ລົມປາກໄດ໋ບາດນີ້ພີ່ນ້ອງເນາະ. ເອົາ ເລື່ອງມັນຈ້ຳຈໍເຂົ້າມາແລ້ວເດ້ ເພາະວ່າອ້າຍເກດມະນີລາວວ່າ ແຕ່ກ່ອນຫາເງິນຫາຄຳຢູ່ໄທ ເພິ່ນກະຝາກເງິນເມືອໃຫ້ທັງອ້າຍເອື້ອຍນ້ອງເກັບໄວ້ໃຫ້ຢູ່, ແຕ່ຖ້າວ່າມີຄອບຄົວໃໝ່ ເອົາລູກເອົາເມຍແລ້ວ ກະຢາກສ້າງຢາກສາ ກະຂໍໃຫ້ແຕ່ງໃຫ້ເນາະ. ແລະ ບາດນີ້ ຫຼັງຈາກທີ່ເພິ່ນກັບໄປບ້ານແລ້ວກັບຂຶ້ນມາເນາະ, ທາງແມ່ນ້ອງມະນາວ ຫຼືວ່າທາງຜູ້ໃຫຍ່ທາງນີ້ກະລໍຄຳເວົ້າຄຳຈາຈາກທາງຝ່າຍອ້າຍເກດມະນີ ທີ່ເພິ່ນລົງໄປບາງຢ່າງນີ້ເນາະ. ແລະ ກັບຂຶ້ນມາ ກັບຂຶ້ນມາແຕ່ໃຕ້ພຸ້ນພີ່ນ້ອງ. ທາງນ້ອງມະນາວ ຫຼື ອ້າຍເກດກໍບໍ່ໄດ້ເວົ້າ ບໍ່ໄດ້ເລົ່າສູ່ແມ່ເຖົ້າຟັງເນາະ. ເພາະສະນັ້ນ ແມ່ເຖົ້າກໍບໍ່ຮູ້ວ່າຈະໄປບອກອ້າຍເອື້ອຍນ້ອງແນວໃດເນາະ. ເຫັນແຕ່ເພິ່ນຄຸຍກັນທາງໂທລະສັບ ນຳຄລິບຕູ້ສິດພີ່ນ້ອງເອີຍເນາະ, ຈຶ່ງໄດ້ຮູ້ວ່າສິນສອດຄ່າດອງບໍ່ມີເລີຍເນາະ. ຕອນແລກຄວາມຫວັງຂອງອ້າຍເກດມະນີນີ້ ລາວຫວັງແບບໃດເດເນາະພີ່ນ້ອງເນາະ? ແບບວ່າມີຜູ້ໃຫຍ່ມາຊ່ວຍເຫຼືອບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ? ເພາະຕອນລາວກ້າວເຂົ້າມາຫານ້ອງມະນາວນີ້ ລາວກໍເວົ້າຢ່າງເດັດຂາດ ແລະ ທຸກຄັ້ງໄປຫາລາວກະສຳຜັດໄດ້ຢູ່ເນາະ ວ່າລາວກໍເປັນຄົນດີຫັ້ນແຫຼະ. ເປັນຄົນດີ ທຳງານສູ້ຊົນຄືກັນເນາະ, ໜັກເບົາເອົາສູ້. ແຕ່ບັນຫາທີ່ມັນກຳລັງເກີດຂຶ້ນຢູ່ຕອນນີ້ນີ້ ຄືເລື່ອງຈັດງານແຕ່ງພີ່ນ້ອງ, ມັນກໍຈໍ້ຈັ້ນເຂົ້າມາແລ້ວເນາະ. ຕູ້ສິດລາວກໍເລີຍຖາມໃຫ້ຄຸຍຈິງຈັງເປັນແນວໃດ, ສຸດທ້າຍແລ້ວກໍໄດ້ແບບນີ້ພີ່ນ້ອງ. ຫຼາຍຄົນກໍຕົກອົກຕົກໃຈ ຄິດນຳນ້ອງມະນາວພີ່ນ້ອງເອີຍເນາະ. ແລະ ລະຄອນເລື່ອງນີ້ ຫຼືວ່າງານແຕ່ງບໍ່ທັນໄດ້ຈັດຂຶ້ນ, ທາງອ້າຍເກດມະນີນີ້ກໍຈະເອົາລູກມາຢູ່ນຳແລ້ວບາດນີ້ພີ່ນ້ອງ, ລູກສອງຄົນເນາະ ກັບເມຍຄົນເກົ່າລາວຫັ້ນນະພີ່ນ້ອງ. ແຕ່ບັນຫາຫຼັກໆ ກໍລະນີທີ່ທຸກຄົນບໍ່ເຫັນດີນຳ ຫຼືວ່າຄອບຄົວນ້ອງມະນາວບໍ່ພ້ອມ ກະເພາະວ່າອ້າຍເກດມະນີກໍຍັງບໍ່ມີເຮືອນເປັນຂອງເຈົ້າຂອງກັບນ້ອງມະນາວເນາະ, ເພາະວ່າເຮືອນຫຼັງນັ້ນ ເຖິງແມ້ວ່າມັນຊິຫຼັງນ້ອຍ ຫຼືມັນຊິຍັງລຸ້ນເກົ່າໂບລານຢູ່ ກໍເປັນເຮືອນແມ່ເຖົ້າພໍ່ເຖົ້າເພິ່ນເຮັດໄວ້ແຕ່ໃດມາເນາະ. ຖ້າວ່າເຮົາຊິເອົາຄົນອື່ນເຂົ້າມາຢູ່ນີ້ ຫຼືວ່າເອົາມາຊ່ອຍການຊ່ອຍງານນີ້ ມາຊ່ອຍວຽກຫຍັງກໍໄດ້ເນາະ, ແຕ່ຊິໃຫ້ມາຢູ່ແບບ ຢູ່ກັນແບບຄອບຄົວນີ້ມັນກະຢາກຍາກເດ້ ທຸກຄຳວ່າຢາກຍາກ ເພາະວ່າສະເພາະຄອບຄົວນ້ອງມະນາວນີ້ ຄືຄອບຄົວນ້ອງມະນາວນີ້ກໍມີຫາງສຽງ ສຽງໜຶ່ງແລ້ວເນາະ ໄດ້ເອີ່ຍອອກມາວ່າ ໂອ້ຍ ມັນຄາພີ່ນ້ອງ ບໍ່ເຫັນດີນຳ ເນື່ອງຈາກວ່າທາງຄອບຄົວເພິ່ນເຮົາກໍລຳບາກເນາະ ນ້ອງເອມມັນລຳບາກ ເຂົ້ານ້ຳຈຳປາກໍຂາດເຂີນ ແລ້ວຊິມາຢູ່ແບບໃດ ເຮືອນກະຄືເຫັນຫັ້ນແຫຼະ ນ້ອງເອມວ່າແນວນີ້ພີ່ນ້ອງ. ອັນນີ້ຄືໜຶ່ງສຽງແລ້ວນະ ທີ່ບໍ່ເຫັນພ້ອມ ບໍ່ພ້ອມນຳເນາະ ແຕ່ໃນອີກມຸມໜຶ່ງເຮົາກໍເຫັນໃຈອ້າຍເກມນີ້ຄືກັນ ແຕ່ເຮົາກໍຕ້ອງເວົ້າໃນຄວາມເປັນຈິງ ໃນຫຼັກການທີ່ມັນຈະເກີດຂຶ້ນ ມັນກໍຈະໄປທຳນອງນີ້ພີ່ນ້ອງເອີຍເນາະ. ຢູ່ຄົນດຽວເນີ້ຍ ລະວັງຄວາມຄິດເນາະ ຢູ່ກັບມິດກັບພວກໃຫ້ລະວັງວາຈາ. ນີ້ແຫຼະສິ່ງທີ່ຢ້ານເຮັດບໍ່ໄດ້ເນາະ. ແມ່ນ້ອງມະນາວກະແບບນັ້ນ ຕາມສະໄຕລາວຢູ່ແລ້ວ. ນ້ອງມະນາວກະຄືເວົ້າຫັ້ນແຫຼະເນາະ ເກມນີ້ກະຄືວ່າມາຢູ່ກະຍັງບໍ່ໄດ້ສ້າງສາຫຍັງໃຫ້ເຫັນເປັນຮູບປະທຳ ເປັນຮູບແບບໃຫ້ເບິ່ງເນາະພີ່ນ້ອງ. ແລະບາດນີ້ຊິເອົາລູກມາຢູ່ນຳນີ້ ຢ້ານເປັນໄປບໍ່ໄດ້ພີ່ນ້ອງ ຢ້ານມັນເປັນໄປບໍ່ໄດ້ ຢ້ານມັນຍາກ ແລະຊິຢູ່ນຳກັນບໍ່ໄດ້ພີ່ນ້ອງເນາະ. ເພາະວ່າລູກສາວຂອງອ້າຍເກມນີ້ກະແມ່ນຢູ່ເປັນຜູ້ສາວແລ້ວ ໃຫຍ່ແລ້ວເນາະ ບໍ່ຢາກຫ່າງຈາກພໍ່ແລ້ວ ກະເຂົ້າໃຈເນາະ ແຕ່ຕ້ອງຄິດໃນອີກມຸມໜຶ່ງກ່ອນວ່າ ພໍ່ນີ້ກະຍັງຢູ່ກັບແມ່ເຖົ້າຢູ່ເນາະ ແຕ່ຖ້າວ່າລາວຊິເອົາມາດຳໄຮ່ດຳນາຊ່ອຍຫຍັງກະໄດ້ ບໍ່ເປັນຫຍັງເນາະພີ່ນ້ອງ. ອັນນີ້ໃນໂຕປະເດັນທີ່ລາວຢາກເອົາລູກສາວລາວມາຢູ່ນຳເດ້ເນາະພີ່ນ້ອງ. ແຕ່ຖ້າວ່າຈັດງານແຕ່ງແລ້ວ ຈັດງານແຕ່ງແລ້ວນີ້ ອ້າຍເກມນີ້ມີເຮືອນມີຊານຢູ່ຮຽບຮ້ອຍກະ ໂອ້ຍ ຍຸງພີ່ນ້ອງ ສາມາດເອົາມາໄດ້ເນາະ ມາຢູ່ນຳໄດ້. ແຕ່ນ້ອງມະນາວນີ້ ລາວກໍໄດ້ເຫັນແລ້ວ ລູກອ້າຍເກມນີ້ນີ້ ກໍໄດ້ລົງໄປແລ້ວເນາະ. ຕາມຫຼັກແລ້ວບາງຢ່າງນີ້ ໜ້າຊິເອົາແມ່ນ້ອງມະນາວລົງໄປນຳພີ່ນ້ອງ ລົງໄປຄຸຍໄປເວົ້າກັນຫັ້ນແຫຼະ ເຈລະຈາກັນວ່າເປັນແນວໃດ ເລື່ອງລາວທີ່ຈະຈັດງານແຕ່ງນີ້ພີ່ນ້ອງ. ລາວກະຖ້າຄຳຕອບເນາະ ຂຶ້ນມາແລ້ວກະບໍ່ໄດ້ວ່າແນວໃດ ຈົນຕຸສິດມາຖາມ ແລ້ວກະຄອຍເຕືອນສະຕິຢູ່ຕະຫຼອດພີ່ນ້ອງເອີຍເນາະ. ສຸດທ້າຍສະຫຼຸບແລ້ວນີ້ ເລື່ອງນີ້ນີ້ອາດຊິຈົບຍາກແດ່ພີ່ນ້ອງ ແລ້ວກະຈົບແບບບໍ່ ພີ່ນ້ອງຊິວ່າຈັ່ງໃດດີເນາະ. ມີແຕ່ວ່າເປັນຈັ່ງໃດກໍຢ່າເນາະ ທັງຕູ້ຄຳ ຫຼື ທຸກຄົນກໍໃຫ້ກຳລັງໃຈ ແລ້ວກໍຂໍໃຫ້ຜ່ານວິກິດນີ້ໄປດ້ວຍດີເນາະ. ການເຮົາຊິຈັດງານແຕ່ງ ຫຼືວ່າເຮັດຮີດຄອງນ້ອຍໆກໍຕາມພີ່ນ້ອງ ນ້ອຍມັນກໍຕ້ອງສະເພາະເຈົ້າໂຄດວົງຕາເພິ່ນ ຍາດຕິພີ່ນ້ອງເພິ່ນກໍຫຼາຍເຕີບແລ້ວພີ່ນ້ອງເອີຍເນາະ. ມັນກໍຊິມີທັງຂັນຂໍ ຂັນຂໍສິນສອດ ແລ້ວກໍເງິນໄຂໂຄມປາກເນາະ ບໍ່ວ່າຊິເປັນອີ່ຫຍັງພີ່ນ້ອງ ນາຍບ້ານ ຫຼືວ່າເຈົ້າໜ້າທີ່ເພິ່ນນີ້ມາຈົດມາຂຽນໃບສົມລົດຫັ້ນເນາະ ມັນກໍຕ້ອງໃຊ້ເງິນເດີນເລື່ອງ ມັນເຖິງຊິໄປໄດ້ພີ່ນ້ອງເອີຍເນາະ. ແລະເງື່ອນໄຂໂຄມປາກ ເງື່ອນໄຂໂຄມປາກຄືການເວົ້າການຂໍເນາະ ກໍຕ້ອງໃຫ້ຜູ້ເພິ່ນນັ້ນ ກໍບໍ່ເຫຼືອຫຍັງພີ່ນ້ອງ ວ່າ ໂອ້ ຕູ້ຄຳກໍເຄີຍຈັດງານມາແລ້ວເນາະພີ່ນ້ອງ. ຕູ້ຄຳແຮ່ງຈັດສອງເທື່ອພຸ້ນເນາະພີ່ນ້ອງເອີຍ. ຕູ້ຄຳຈັດງານສອງເທື່ອພຸ້ນໃດ໋ ຕູ້ຄຳ ເທື່ອແລກ ແລ້ວກໍເທື່ອສອງນີ້ພີ່ນ້ອງເນາະ. ກໍບໍ່ໄດ້ເບິດໜ້ອຍເດ້ ງົວສອງໂຕສາມໂຕເນາະ ເພາະວ່າຕາມຮີດຄອງ ບາງເທື່ອແຕ່ລະບ້ານມັນບໍ່ຄືກັນໃດ໋ ແຕ່ລະບ້ານມັນບໍ່ຄືກັນ ບາງບ້ານຮີດຄອງນີ້ກໍຫຼາຍກໍແພງຄືກັນເນາະ. ສຳລັບເວົ້າເລື່ອງຮີດຄອງຮີດຜີເພິ່ນນີ້ນະພີ່ນ້ອງ. ແລະຍັງເຫັນຄລິບໜຶ່ງພີ່ນ້ອງ ທີ່ອ້າຍເກມະນີເຊີໄພຣສ໌ນ້ອງມະນາວຫັ້ນນະ ກໍຄືສ້ອຍທອງເນາະ. ອ້າວ ບາດນີ້ກໍຖືວ່າລາວເອົາສ້ອຍນີ້ມາສວມແລ້ວເນາະ ແລະ ບາດນີ້ທອງນີ້ ທອງຈິງຫຼືທອງໜ້າຮ້ານ ບາດນີ້ພີ່ນ້ອງເອີຍເນາະ. ຫຼືວ່າລາວເອົາເງິນໄປຊື້ທອງມາໃຫ້ນ້ອງມະນາວເບິດບໍ່ ຫຼືວ່າແນວໃດເນາະ ເຖິງໄອ້ບໍ່ມີເງິນຄ່າສິນສອດ ຄ່າດອງງານແຕ່ງ ຫຼືວ່າຈັ່ງໃດພີ່ນ້ອງເນາະ. ຕອນແລກຄິດວ່າເງິນເນີ້ຍບໍ່ພໍແຄ່ຊື້ງົວພີ່ນ້ອງ ສຸດທ້າຍແລ້ວບໍ່ມີຫຍັງເລີຍບາດນີ້ພີ່ນ້ອງເນາະ. ຕອນແລກວ່າມີສິນສອດ ມີເງິນຢູ່ເນາະ ຄ່າສິນສອດ ຄ່າຫອມປາກ ແຕ່ວ່າຊິຊື້ງົວບັດມັນບໍ່ພໍ ຈຳເປັນໄດ້ເອົາງົວທີ່ເຮົາລ້ຽງເນີ້ຍມາຈັດງານແຫຼະ ພໍໄດ້ສູ່ໝູ່ສູ່ຄູ່ມາຊ່ອຍງານຊ່ອຍວຽກຫັ້ນແຫຼະ ກໍພໍແກ້ໄຂເນາະ. ແຕ່ບາດນີ້ມັນບໍ່ມີຫຍັງເລີຍ ບໍ່ມີຫຍັງເລີຍບາດນີ້ພີ່ນ້ອງ. ຊິເຮັດແນວໃດບາດນີ້ເນາະ ມີແຕ່ວ່າໃຫ້ກຳລັງໃຈ ແລ້ວກໍຕິດຕາມເນາະ ຕິດຕາມຕໍ່ໄປ ວ່າລະຄອນເລື່ອງນີ້ຊິຈົບລົງເອີຍແບບໃດເນາະ ພີ່ນ້ອງເນາະ. ອີກມຸມໜຶ່ງກະອີບາບສົງສານເນາະ ເຂົ້າໃຈຢູ່ວ່າເຮົາບໍ່ມີ ພີ່ນ້ອງເຂົ້າໃຈ. ນ້ອງມະນາວກະດູໂຕນ ໄອ້ເກດມື້ນີ້ກະດູໂຕນຄືກັນບາດນີ້ພີ່ນ້ອງ ມັນໂດດ ຈັກຊິຊ່ອຍຈັ່ງໃດເນາະ ທາງ FC ກໍໄດ້ພີ່ນ້ອງ. ມີແຕ່ວ່າເບິ່ງ ແລ້ວກໍຕິດຕາມໃຫ້ກຳລັງໃຈເນາະ ເພາະວ່າເຮົາກໍຊ່ອຍ ຈັກຊິຊ່ອຍແນວໃດ. ແລ້ວບາດນີ້ ມາເວົ້າເຖິງເລື່ອງວ່າຢ້ານອາຍບ້ານອາຍເມືອງນີ້ ສະເພາະງານຊ່ຳໃດຊ່ຳນັ້ນນະ ບ້ານເມືອງເຮົານີ້ບໍ່ເວົ້າດອກເນາະ. ແຕ່ຖ້າບໍ່ມີຫຍັງເລີຍນີ້ ໂອ້ຍ ພີ່ນ້ອງ ມັນກະຊິຖືກເວົ້າຖືກວ່າແດ່ເນາະ ພີ່ນ້ອງ. ເຫັນວ່າຄອບຄົວນ້ອງມະນາວ ຂາດໆເຂີນໆ ກະຈະມາຫວັງແບບວ່າ ໂອ້ ບໍ່ແຕ່ງກໍໄດ້ ບໍ່ເຮັດຫຍັງກໍໄດ້ ດຽວກໍໄດ້ແລ້ວໄປເອງ ບໍ່ຍາກ ບໍ່ຍາກ ລາວວ່າເນາະ. ທາງອ້າຍເກດມະນີ ຕູ້ຄຳເຄີຍໄດ້ຍິນລາວເວົ້າ ແລ້ວກໍຍັງຈຳໄດ້ຢູ່ເນາະ ຕອນທີ່ຕູ້ຄຳໄປຊ່ອຍນ້ອງມະນາວ ອ້າຍເກດມະນີລາວເວົ້າແຊວຕູ້ຄຳຫັ້ນນະ. ລາວເວົ້າຫຍອກຕູ້ຄຳ ຕູ້ຄຳມີແຕ່ວ່າບໍ່ຍາກ ບໍ່ຍາກ. ເປັນຈັ່ງໃດບາດນີ້ພີ່ນ້ອງ ມາເຖິງຈຸດຂອງລາວແລ້ວ ລາວກໍເວົ້າວ່າບໍ່ຍາກ ບໍ່ຍາກ ແລະ ແລ້ວແຮງບໍ່ເຫັນຫຍັງຈັກຊິ້ນຈັກອັນ ແຮງໜັກກວ່າຕູ້ຄຳເນາະພີ່ນ້ອງ. ຕູ້ຄຳ ຕູ້ຄຳເວົ້າກໍຍັງເຮັດໄດ້ພີ່ນ້ອງເນາະ ເຮັດໃຫ້ເຫັນຢູ່ພີ່ນ້ອງເອີຍເນາະ ກັບຕູ້ສີກໍໄດ້. ບາດນີ້ມັນຍ້ອນມາຫາລາວແລ້ວບາດນີ້ພີ່ນ້ອງເອີຍ ເປັນຈັ່ງໃດເນາະ. ເອົາ ກະຢາກຫົວຊື່ດອກພີ່ນ້ອງ ກໍບໍ່ໄດ້ວ່າຫົວເຍາະເລາະເຍີ້ຍອີ່ຫຍັງດອກເນາະ ພຽງແຕ່ວ່າທຸກສິ່ງທຸກຢ່າງທີ່ລາວໄດ້ເວົ້ານີ້ ນີ້ແຫຼະ ຕູ້ຄຳເຖິງວ່າສັກມື້ເນາະ ສັກມື້ມັນກໍຈະກັບມາເຖິງໂຕເຮົາເອງ ທຸກສິ່ງທຸກຢ່າງເນາະ. ແຕ່ກໍບໍ່ມີບັນຫາດອກໂຕນີ້ ຕູ້ຄຳບໍ່ໄດ້ໃສ່ໃຈຫຍັງດອກເນາະ ພຽງແຕ່ວ່າຄິດນຳເນາະ. ສັງເກດຕູ້ສິບເພິ່ນໄປສຳພາດ ອ້າຍເກດມະນີຊິເສົ້າໆ ຖອນຫາຍໃຈແຮງ ໂອ້ຍ ເພາະເປັນແບບນີ້ນີ້ເອງພີ່ນ້ອງເອີຍເນາະ. ເພິ່ນບໍ່ມີເງິນສິນສອດ ຊິໄປຂໍໄປແຕ່ງໄປໄຫວ້ງານນີ້ ໂອ້ ພີ່ນ້ອງ ເຮັດຈັ່ງໃດບາດນີ້ເນາະ. FC ທຸກຄົນອອກຄວາມຄິດເຫັນແດ່ພີ່ນ້ອງ. FC ບາງກຸ່ມບາງທ່ານເນາະ ຫຼືວ່າຄົນທີ່ເຄີຍເວົ້າ ຄົນທີ່ເຄີຍມອງອ້າຍເກດແລ້ວ ເພິ່ນນີ້ຊຽນຂະໜາດການເບິ່ງເນາະ. ຮູ້ສຶກວ່າບາງຄົນກໍຢາກເວົ້າຖືກໃດ໋ ຢາກເວົ້າຖືກ ບາງຄົນກໍເວົ້າບໍ່ຖືກເນາະ. ໂດຍສະເພາະສາວກຶມ ລາວເຄີຍເອີ່ຍເວົ້າໄວ້ ຮູ້ສຶກວ່າມັນຢາກເປັນຈິງແລ້ວເດ້ພີ່ນ້ອງ ຢາກແມ່ນແລ້ວເດີບາດເນາະ. FC ທຸກຄົນຄິດເຫັນຈັ່ງໃດກັບເລື່ອງລາວນີ້ເນາະ? ຢາກຍາກແດ່ພີ່ນ້ອງເອີຍເນາະ ບໍ່ມີເງິນສິນສອດ ຢາກຍາກແດ່. ຈັກໜ້ອຍສົງການ ຈັກໜ້ອຍລົງໄຮ່ລົງນາ ເດືອນໄປອີກແລ້ວແຫຼະເນາະພີ່ນ້ອງ. ເອົາໄປເອົາມາ ເກດມະນີເພິ່ນມີແຕ່ວ່າເລື່ອນເນາະ. FC ຊ່ອຍນີ້ມັນກະມີພີ່ນ້ອງ ແຕ່ວ່າຊິໃຫ້ເພິ່ນຊ່ອຍເບິດທຸກຢ່າງໃນງານ ມັນກະເປັນໄປບໍ່ໄດ້ພີ່ນ້ອງເອີຍເນາະ. ຢ່າງໜ້ອຍເຮົາກະພໍໄດ້ກະກັນຊ່ອຍກັນຄົນລະເຄິ່ງຫຍັງກະພໍໂອເຄໄດ໋ພີ່ນ້ອງເອີຍເນາະ. ຕອນແລກໆ ອ້າຍເກດມະນີຄືຕົວະກັນເນາະພີ່ນ້ອງ ໜ້າຊິບອກກັນຕົງໆເລີຍ. ເອົາ ຄືວ່າຫັ້ນແຫຼະເນາະພີ່ນ້ອງ ລາວກະຢ້ານບໍ່ໄດ້ນ້ອງມະນາວເນາະ ລາວກະຮັກແພງນ້ອງມະນາວ. ມີແຕ່ວ່າຊ່ອຍກັນຫາທາງອອກ ແລ້ວກະຊ່ອຍກັນຄິດວ່າຊິຊ່ອຍນ້ອງມະນາວແນວໃດ ໃຫ້ຜ່ານພົ້ນວິກິດນີ້ໄປດ້ວຍດີເນາະ ແລະ ໃຫ້ຈົບສົມບູນແບບ ບໍ່ມີຫຍັງຂັດຂ້ອງ ພີ່ນ້ອງເອີຍເນາະ. ມີແຕ່ວ່າໃຫ້ກຳລັງໃຈ ແລ້ວກະຕິດຕາມຕໍ່ໄປວ່າເລື່ອງລາວຊິເປັນແນວໃດເນາະ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະ. ຂໍຂອບຄຸນຂອບຄຸນຫຼາຍໆ FC ທີ່ເຂົ້າມາເບິ່ງ ກົດໄລ ກົດແຊ ກົດຕິດຕາມໃຫ້ເນາະ ແລະ ກົດ Subscribe ຂອບຄຸນຂອບຄຸນຫຼາຍໆເດີເນາະ. ສຳລັບຄລິບນີ້ ທຸກຄຳກໍຊິໄດ້ຂໍຕົວຈົບອຳລາພາຈາກພໍ່ແມ່ພີ່ນ້ອງໄປ. ຖ້າເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆເນາະ. ທ້າຍນີ້ສຸດນີ້ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.